ຄິງ ຈັ່ງໃດກໍເປັນຄິງ ເລບອນ ເຈມ ສະບາຍດີ ຂໍຕ້ອນຮັບສູ່ຝົນ Channel ມື້ນີ້ເຮົາມາອັນບັອກກັນອີກແລ້ວ. ເລບອນ ເຈມ ລະດູການ 2018-2019 ລາວໄດ້ຍ້າຍມາຢູ່ເລເກີ ແລະ ລາວກໍໄດ້ເກີບຄູ່ໃໝ່ປະຈຳລະດູການນີ້ ອອກມາຫຼາຍສີຂະໜາດ ແລະ ມື້ນີ້ເຮົາໄດ້ສີທີ່ບົ່ງບອກວ່າລາວເປັນຄິງ ນັ້ນຄືສີດຳທອງ. ໃນແຕ່ລະປີ ເຈມຊິມີເກີບສີດຳທອງອອກມາ ແລະ ປີນີ້ເຮົາໄດ້ເລບອນ 16 ສີດຳທອງຢູ່ກັບເຮົາ. ເຮົາເບິ່ງໃນຮູບສີນີ້ ຮູ້ສຶກວ່າມັນກະງາມເດ້ ແຕ່ມັນບໍ່ໄດ້ໂດດເດັ່ນປານໃດ ຈົນເຮົາໄດ້ໄປເຈີຂອງແທ້ ເຮົາວ້າວເລີຍ ເພາະມັນເປັນສີທອງທີ່ມັນເຫຼື້ອມໆ. ດຽວຖ້າເບິ່ງນຳກັນ. ດຽວມາເບິ່ງທາງນອກກ່ອນ. ກ່ອງກະເປັນສີອອກດຳໆ ຂຽວໆ ຟ້າໆ ແລ້ວກະມີໂລໂກ້ເລບອນຢູ່ນີ້ເນາະ ປະມານນີ້ ບໍ່ມີຫຍັງຫຼາຍ. ໂອເຄ ດຽວມາເປີດກັນເບິ່ງເລີຍວ່າມັນເປັນຈັ່ງໃດ. ທາດາ ນີ້ແຫຼະ ເລບອນ 16 ເລບອນ 16 ທາງເທິງກະມີເລກ 23 ຂອງເລບອນ ລາຍເຊັນເລບອນສີດອງ ເປັນສີດຳ ແຕ່ມັນເປັນດຳ ອັນເນີ້ຍມັນເປັນເຫຼື້ອມໆ ເຫັນບໍ່? ໃນກ້ອງເຫັນບໍ່? ມັນເປັນເຫຼື້ອມໆ ມັນບໍ່ໄດ້ເປັນດຳແບບດ້ານໆ ແຕ່ມັນເຫຼື້ອມໆ. ທາງຫຼັງນີ້ ອັນເນີ້ຍໂຄດຄັກເລີຍ ມັນເປັນສີທອງ ແຕ່ເປັນທອງທີ່ແບບທອງເຫຼື້ອມໆນະ ມັນຊິວິ້ງໆ ມັນບໍ່ແມ່ນແບບທອງລຽບໆ ທື່ອໆ. ແລ້ວເນີ້ຍ I'm King ທາງຫຼັງກໍເປັນເຫຼື້ອມໆ ໂລໂກ້ໄນກີ. ທາງໃນເປັນໂລໂກ້ເລບອນສີທອງ ພື້ນເປັນດັງແມນສີມ່ວງ ໂຄດເທ່. ທາງໃນເປັນແອ ມັນເປັນດຳລຽບໆ ທອງໆ ແຕ່ແບບໂຄດເທ່ ໂຄດເທ່ເລີຍ. ອັນໜຶ່ງທີ່ເຮົາມັກຄືພື້ນເນີ້ຍ ໂຕລຸ້ນສີທຳອິດທີ່ອອກມາ ມັນຊິເປັນຮອຍຫຍິບ ແຕ່ໂຕນີ້ບໍ່ມີແລ້ວ ມັນແກ່ແລ້ວ ແຕ່ມັນງາມດີ. ທາງເທິງເປັນບັດເທິນນິດ 2.0 ເນາະ ຮັບແຮງກະແທກ ຮັບແຮງ ຍືດໄດ້ດີກວ່າເກົ່າ. ເປັນສີລຽບໆທີ່ແບບໃສ່ກັບຫຍັງກໍໄດ້ ໃສ່ເລ່ນກໍໄດ້ ໃສ່ເລ່ນບາສກໍໄດ້. ອັນເນີ້ຍຊື້ມາຕັ້ງໃຈຊິໃສ່ໄປຈິມ ໂຄດເທ່ ສິງໂຕ ງາມບໍ່? ເຮົາວ່າມັນງາມດີ ງາມດີ ຕ້ອງເຫັນໂຕຈິງ ຕ້ອງເຫັນຄວາມວິ້ງໆຂອງມັນ. ແລະນີ້ແຫຼະ ນີ້ແຫຼະແມ່ນເລບອນ 16 ສີ The King ດຳທອງນັ້ນເອງ. ຫວັງວ່າຊິຊ່ອຍໃຫ້ທຸກຄົນຕັດສິນໃຈໄດ້ງ່າຍຂຶ້ນວ່າຊິມັກສີນີ້ບໍ່ ຫຼືບໍ່ມັກ. ແລະຖ້າໜາດເຮົາມີອີ່ຫຍັງມາໃໝ່ ເຮົາຊິມາອັນບັອກໃຫ້ເບິ່ງອີກ. ແລ້ວກໍຂອບໃຈທີ່ເບິ່ງມາຈົນຈົບ. ຂອບໃຈທີ່ກົດໄລ ກົດແຊ ກົດ Subscribe ແລະກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປອື່ນໆອອກມາອີກ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຕ້ອງລາໄປກ່ອນ. ສະບາຍດີ. ບາຍບາຍ.